ບໍ່ໄດ້ໃຫຍ່ປານໃດເດ້. ເຕົາບໍ່ໄດ້ໃຫຍ່ ຂ້ອຍເຮັດບາງເທື່ອກໍສອງເຕົາ ຂວານຫັ້ນເດ້ ຂວານເຮົາຕະກີ້ຫັ້ນເດ້ ຂວານ ຂວານເຂົາດອກ ຂວານຜ້າປູຫັ້ນ. ຂວານຜ້າປູ. ເອີ ຄັນບໍ່ເຊື່ອກໍອອກໄປເບິ່ງຕິ. ບໍ່ແມ່ນບໍ່ເຊື່ອເນາະ. ຂ້ອຍເຮັດອີ່ຫຼີເດ້ ສອງເຕົາພຸ້ນ ຂ້ອຍຕັ້ງແມ່ນຫັ້ນ. ດຽວນີ້ກໍມັນຍັງຢູ່ເທີເລີຢູ່ ເຕົາ. ເອີ. ຂ້ອຍເຮັດແບບວ່າເຮັດ ດຽວນີ້ຂ້ອຍຢາຫັ້ນ ຂ້ອຍຢາຍ້ອນຫຍັງ ຢາຍ້ອນບໍ່ມີລົດ. ຂ້ອຍຕະກີ້ຫັ້ນ ຂ້ອຍໄປເອົາຂາຍ ໄປຂາຍຖ່ານຢູ່ພຸ້ນເນາະ ບາດນີ້ແຫຼະຕິດລົດຫົວ. ສະຫວັດດີ ແລະ ສະບາຍດີ ສະບາຍດີເນາະ. ມື້ນີ້ກໍເຮືອນສາວທອງກັບບ່າວສົງຄືເກົ່າພີ່ນ້ອງເນາະ. ມາຫາເພິ່ນ ປໍ ເພິ່ນເຮັດຫາງລິນເດ້ພີ່ນ້ອງ. ເຈົ້າຊິເອົາຫຍັງໂຕ່ງເຮັດຫາງລິນ? ເຮົາມີແນວໂຕ່ງບໍ່ເຮັດຫາງລິນ? ແມ່ນ ເອົາ ຕິດໄມ້ນີ້. ບ່າວສົງ ຂ້ອຍເຂົ້າມາໃໝ່ ຂ້ອຍບໍ່ທັນຮູ້ເລື່ອງລາວ ຂ້ອຍຂໍຖາມແດ່ເດີ. ເອີ. ອ້າຍອາຍຸຈັກປີແລ້ວ? ປະມານ 30. ປະມານ 30. ໂດຍ. ປະມານເອົາບໍ່ເດນີ້? ໂດຍ. ເມຍເຈົ້າເດ? ເມຍຂ້ອຍຫັ້ນບໍ່ ປະມານ 25. ປະມານ 25. ໂດຍ. ເອົາກັນໄດ້ຈັກປີແລ້ວກັບເມຍ? ປະມານ 15 ປີນີ້ແຫຼະ. ປະມານ 15 ປີ. ໂດຍ. ລູກຄືຍັງນ້ອຍເດ້ຊະ? ລູກຂ້ອຍ 8 ປີພຸ້ນເດ້. ລູກຫັ້ນນະ? ຜູ້ໜຶ່ງຫັ້ນເດ້. ຜູ້ກົກຫັ້ນເດ້. ເອີ ຜູ້ໜຶ່ງຫັ້ນ 8 ປີພຸ້ນເດ້. ແຕ່ຜູ້ນີ້ລະ 3 ປີແລ້ວເດ້ ຜູ້ນ້ອຍ. 3 ປີຜູ້ນ້ອຍຫັ້ນເນາະ. ບໍ່ຮອດດອກ ນ້ອຍແຮງເນາະ ວ່າຈັ່ງ. ບໍ່ຮອດເດ້. ຮອດ 3 ປີ. ເພາະວ່າລູກຂ້ອຍເປັນໂຊເປັນຫຍັງເດ້. ເອີ ເຫັນນະ ຂ້ອຍຂາຍດິນກໍ ຕົວນັ້ນກໍຍ້ອນເຂົາບໍ່ໃຫ້ຫັ້ນ ກໍຂາຍຍ້ອນລູກຂ້ອຍນີ້ແຫຼະ. ຂາຍປົວລູກ. ລາວເປັນນ້ອງຫັ້ນ ຜູ້ເປັນນ້ອງຫັ້ນຍ່າງກັນໄດ້ໝົດແຫຼະ ມັນຍັງບໍ່ທັນໄດ້ເດ້ຫັ້ນ ຍັງອຸມເອັບອຸມເອັບຢູ່ຍ່າງກໍ ອັນທາງອັນນີ້ຫັ້ນມັນເປັນດຸ ອັນນີ້ຫັ້ນເປັນອັນນັ້ນ ເຫັນນະ ເຈົ້າບໍ່ໄດ້ເບິ່ງດອກ ກະໂຕເພິ່ນເປີດໃຫ້ເບິ່ງເປັນຫຼາຍໝົດອັນນີ້. ແມ່ນບໍ່? ໂອ້. ເຫັນນະ ແຂ້ວກໍວາງໝົດ ກິນທາງແຂ້ວກໍມີ. ອ້າຍສົງເນາະ. ໂດຍ. ອ້າຍສົງ ຍາມແລ້ງນີ້ເຈົ້າທຳອາຊີບຫຍັງລ້ຽງຄອບຄົວເຈົ້າ? ຕະກີ້ຫັ້ນບໍ່? ປັດຈຸບັນ ແລະ ຄູ່ມື້ນີ້ແຫຼະ. ປັດຈຸບັນຄູ່ມື້ນີ້ ບາງເທື່ອກໍຍາມແລ້ງ ຕຸຍາມແລ້ງກໍຂ້ອຍເຮັດໄປຖ່ານ. ເຜົາຖ່ານ. ໂດຍ ຢູ່ນາ. ເນາະ ນາເຈົ້າກໍມີບໍ່? ນາສອງໄຮ່ຫຍັງວະ. ນາສອງໄຮ່. ເອີ ເຜົາຖ່ານນະ ເອົາຫຍັງຕັດນະ? ນີ້ແຫຼະນີ້. ພ້າ. ໂດຍ ກັບເຫຼັກຕັດນ້ອຍ. ມັນກໍບໍ່ເຕັມຈັກເທື່ອເລີຍເຕົາເນາະ. ອ້າວ ເຕົາບໍ່ໄດ້ໃຫຍ່ປານໃດເດ້ ເຕົາບໍ່ໄດ້ໃຫຍ່ ຂ້ອຍເຮັດບາງເທື່ອກໍສອງເຕົາ ຂວານຫັ້ນເດ້ ຂວານເຮົາຕະກີ້ຫັ້ນເດ້ ຂວານເຂົາດອກ ຂວານຜ້າປູຫັ້ນ. ຂວານຜ້າປູ. ເອີ ຄັນບໍ່ເຊື່ອກໍອອກໄປເບິ່ງຕິ. ບໍ່ແມ່ນບໍ່ເຊື່ອເນາະ. ຂ້ອຍເຮັດອີ່ຫຼີເດ້ ສອງເຕົາພຸ້ນ ຂ້ອຍຕັ້ງແມ່ນຫັ້ນ. ດຽວນີ້ກໍມັນຍັງຢູ່ເທີເລີຢູ່ ເຕົາ. ເອີ. ຂ້ອຍເຮັດແບບວ່າເຮັດ ດຽວນີ້ຂ້ອຍຢາຫັ້ນ ຂ້ອຍຢາຍ້ອນຫຍັງ ຢາຍ້ອນບໍ່ມີລົດ. ຂ້ອຍຕະກີ້ຫັ້ນ ຂ້ອຍໄປເອົາຂາຍ ໄປຂາຍຖ່ານຢູ່ພຸ້ນເນາະ ບາດນີ້ແຫຼະຕິດລົດຫົວ ຕິດລົດນ້າບ່າວເນາະ. ຢືມລົດເຂົາ. ໃຫ້ພໍ່ປູອອກເງິນກ່ອນໃຫ້ເຂົາຫັ້ນ ພໍ່ປູຂ້ອຍພັດບໍ່ອອກ. ບາດນີ້ນ້າບ່າວໄປຈອດຕິດລົດແລ້ວ ບໍ່ຕ້ອງຖືເດີລົດອັນນີ້ ລາວວ່າ ແບບນັ້ນ. ນາເຈົ້າສອງໄຮ່ໄດ້ຈັກສອບ? ສອງໄຮ່ຫັ້ນບໍ່ ບາງເທື່ອກໍໄດ້ສີ່ສອບ. ມາໃຫ້ນ້ອຍນະ ມາໃຫ້ແບບໄດ້ໃຫຍ່ນີ້ ສ່ຳໃຫ້ເຂົານີ້. ປີໝານແລ້ວບໍ່ຫາສີ່ສອບ? ໄດ້ຊຸດຫັ້ນຫ້າສອບ. ເອີ. ເຈົ້າກິນຫັ້ນໝົດ ກິນໃນ ກິນໄຮ່ນາຫັ້ນໝົດ ໄຮ່ນາຫັ້ນ. ກິນເບິດແລ້ວ ເອົາໃສຕໍ່ບາດ? ຮະ? ຫາຂໍແລ້ວ ໝົດແລ້ວ. ໄປຫາຂໍ. ເອີ ເຮັດແນວໃດ? ຢູ່ໃຊ້ຊີວິດແບບນີ້ ເຈົ້າແຍກຄົວອອກໄດ້ຈັກປີແລ້ວກໍ? ໂອ້ ປະມານ 5 ປີ ຫຼື ປະມານ 5 ປີແຍກຄົວອອກຈາກພໍ່ເນາະ. ບໍ່ແມ່ນຈາກພໍ່ເດ້ ຖ້າທາງແຍກຈາກປູ່. ຈາກປູ່. ຂ້ອຍບໍ່ມີພໍ່ເດ້ ແມ່ກໍບໍ່ມີ ແມ່ຂ້ອຍຕາຍປະພຸ້ນແຕ່ສະໄໝ. ເຈົ້າບໍ່ມີພໍ່ບໍ່ມີແມ່? ໂດຍ ບໍ່ມີພີ່ບໍ່ມີນ້ອງ. ເວົ້າໄປ. ນີ້ ຜູ້ດຽວຂ້ອຍນີ້ໄດ໋. ອ້າຍເຈົ້າກໍບໍ່ມີ? ບໍ່ມີໝົດ. ນ້ອງກໍບໍ່ມີ? ບໍ່ມີໝົດ. ພໍ່ກໍບໍ່ມີ? ໂດຍ. ແມ່ກໍບໍ່ມີ? ໂດຍ. ເມຍເຈົ້າໄດ້ມີບໍ່ພໍ່ແມ່? ເມຍຂ້ອຍມີທັງແມ່. ດຽວນີ້ຍັງເບິດບໍ່? ຍັງໝົດ. ແມ່ຫັ້ນຍັງ ພໍ່ຫັ້ນຕາຍແຕ່. ໄປ ເມຍເຈົ້ານີ້ເວົ້າເລີະເທາະໄປນີ້ເນາະ ຖາມວ່າບໍ່ມີແລ້ວລາວວ່າ. ເມຍຂ້ອຍຫັ້ນມີໄໝ. ລາວເວົ້າໄປເລື້ອຍໆ. ລາວບໍ່ໄດ້ຮູ້ຊິ ບໍ່ໄດ້ຮູ້ຊາວໄດ້ຫັ້ນ ລາວຄົນບໍ່ຢາກເຕັມປານໃດ. ອັນນັ້ນໄດ໋. ບໍ່ແມ່ນວ່າຂ້ອຍເວົ້າໄປ ບໍ່ແມ່ນໄດ໋ ຂ້ອຍເວົ້າອີ່ຫຼີ. ລາວຈຳບໍ່ໄດ້. ລາວຫຼົງໆ. ແມ່ລາວຫັ້ນພຸ້ນ ຢູ່ພຸ້ນ ຢູ່ບ້ານຈັດສັນພຸ້ນ. ເອົາຜົວໃໝ່ທາງພຸ້ນ. ເອີ ຍັງຢູ່ ແຕ່ແມ່ຜົວໃໝ່. ເອີ. ຊິແມ່ນແລ້ວ ຊ່ຳລາວເວົ້າບໍ່ມີຫັ້ນແຫຼະ ຊັ້ນເນາະ. ມີ ໄປແລ້ວ ເອີ ຫາກິນໃຜກິນມັນນະ ກັບຄອບຄົວພີ່ນ້ອງແຕ່ລະຄົນເນາະ. ໂດຍ ທາງພີ່ທາງນ້ອງເຂົາກໍເຂົາມີ ທາງຂ້ອຍນີ້ບໍ່ມີ. ແລ້ວເຈົ້າໄດ້ເຂົ້າໜ້ອຍບໍ່ນັ້ນ ເຄີຍມີບໍ່ເທື່ອເຈົ້າພາລູກເຈົ້າອົດເຂົ້າ? ພານະ ເຄີຍມີ. ບໍ່ມີເຂົ້າກິນຈັກເມັດຫັ້ນນະ? ເອີ ອົດ ບາງເທື່ອກໍອົດ. ແລ້ວ ອົດສອງມື້ສາມມື້ພຸ້ນແຫຼະ. ສອງມື້ສາມມື້. ຊີ້ນງົວຊີ້ນຄວາຍໃນບ້ານນີ້ກໍໄດ້ເອົາເປັນພູດນຳໝູ່ຢູ່ບໍ່ນີ້? ບໍ່ແລ້ວ. ບໍ່ມີເງິນຊື້. ບໍ່ມີເງິນຊື້ເລີຍຢູ່. ຄັນເຂົາ ທາງພໍ່ປູ່ແມ່ຍ່າເອົາ ກໍຄັນເຂົາຄິດເຫັນກໍຮອດ ຄັນເຂົາບໍ່ຄິດເຫັນກໍບໍ່ຮອດ. ເພິ່ນແບ່ງມາ. ເອີ ຄັນເຂົາບໍ່ຄິດເຫັນກໍບໍ່ຮອດ. ເອົາ ດຽວນີ້ ແຕ່ໄລຍະດຽວນີ້ ແຕ່ອັນບ່າວຂ້ອຍເອົາເມຍຫັ້ນແລ້ວເລີຍ ບໍ່ເຫັນເລີຍ. ເອີ. ຂອງລູກເຂົາໄດ້ລູກໄດ້ຫຍັງແລ້ວເດ້ ໄດ້ລູກໄດ້ໃຜແລ້ວ ເຂົາບໍ່ຢາກສົນເລີຍເດ້. ອັນຕະລາຍອີ່ຫຼີຊີວິດນີ້ເນາະ. ໂດຍ ຫາກໍເຫັນນີ້ເດ້. ລາວກໍຍັງຮູ້ຈັກເຮັດໃຫ້ມີລູກເມຍລາວເດ້ ເນາະ ອ້າຍຊົງເນາະ. ແຕ່ກີ້ຫັ້ນແມ່ຂ້ອຍຕາຍປະຂ້ອຍນີ້ ແຕ່ມັນຊິຕາຍປະຫຍັງ ຕາຍປະຍ້ອນກຳຂ້ອຍນີ້ແຫຼະ. ລາວກິນຜິດກຳຫັ້ນນະ. ຜິດກຳ. ຜິດກຳ. ລາວກິນຫຍັງ ລາວກິນປາກັງ. ກິນຜິດນະເນາະ. ໄດ້ຍິນເຂົາເວົ້າດອກ. ໄດ້ຍິນແມ່ຍ່າຂ້ອຍນີ້ຊັກຟືນໃຫ້ຟັງ. ແຕ່ກີ້ເຂົາຫ້າມເອົາໄດ໋ ພຸ້ນເດ້ ໄປຖິ້ມແມ່ຂ້ອຍພຸ້ນ ບໍ່ໄດ້ເຂົ້າກາງບ້ານພຸ້ນເດ້ ທາງອັນກົກມະຂາມນັ້ນນະ ກົກມະມ່ວງຫັ້ນ ເຂົາໄປປະນັ້ນ. ເຂົາເວົ້າໃຫ້ຟັງ. ເອີ. ແຕ່ວ່າດິນດອນຕອນຫຍ້ານີ້ເປັນຂອງເຈົ້າເບິດເນາະ. ອັນນີ້ຫັ້ນບໍ່? ເອີ. ເຂົາບໍ່ໄດ້ມອບດອກ ເຂົາໃຫ້ຢູ່. ເອີ ກໍຄັນວ່າເປັນຂອງພໍ່ລະແມ່ນລະ ຂອງເຈົ້າ. ບໍ່ແມ່ນຂອງພໍ່ເດ້ ຂອງພໍ່ປູ່ເດ້. ຂອງພໍ່ປູ່. ເອີ. ບໍ່ແມ່ນຂອງລາວ. ບໍ່ແມ່ນໄດ້ ຂອງພໍ່ເດ້. ເມຍນີ້ຕ້ອງເວົ້າໄປທີເນາະ. ເອີ. ເມຍເວົ້າວ່າຂອງຜົວ. ບໍ່. ຕ້ອງເວົ້າໄປ ຂອງພໍ່ປູ່. ເອີ ຖາມອ້າຍຈອຍ ຂ້ອຍກໍບອກຢູ່ເດ້. ຂອງພໍ່ປູ່ລາວ. ຂອງພໍ່ປູ່. ລາວບໍ່ໄດ້ຕັ້ງຫຍັງເມຍລາວເນາະ. ຖາມລາວເວົ້າໄປເລື້ອຍໆເນາະ. ລາວຫັ້ນເວົ້າໄປເລື້ອຍໆ ລາວຄົນບໍ່ຢາກເຕັມປານໃດ ລາວບໍ່ໄດ້ຮູ້ຊິບຮູ້ຊາວຫຍັງ. ລາວເປັນຄົນທີ່ເວົ້າໄປເລື້ອຍໆ ອະນະ. ລາວບໍ່ຮູ້ພາສາລາວປານໃດ. ຊ່ຳກັບນ້ອງຫຼອຍນັ້ນແຫຼະ ເວົ້າໄປເລື້ອຍໆ. ເອີ ຊ່າງເປັນອີ່ຫຼີ ຊີວິດກໍເປັນຕາອີ່ຕົນເນາະ ແບບ ເຂົ້ານີ້ກະຍັງຫຼາຍບໍ່ ຄົນມາຊ່ວຍເຫຼືອ ເຂົ້າມາ ເຂົ້າສານ ເຂົ້າຫັ້ນບໍ່ ເຂົ້າສານຫັ້ນບໍ່ ເຂົ້າສານນັ້ນຍັງປະມານກຸນ້ອຍຫັ້ນແຫຼະ. ເບິດຫັ້ນຊິເອົາຢູ່ໃສຕໍ່ບາດນະ? ນະ ຊື້ຕອນນັ້ນກໍຍັງໜ້ອຍດຽວ. ເງິນ ສົມມຸດເບິດຫັ້ນຊິໄປຂໍບໍ່ບາດນະ? ໄປຂໍແລ້ວ ຄັນບໍ່ມີນະ ເຮັດແນວໃດ? ເອີ ເອົາຫຍັງໃຫ້ລູກນ້ອຍກິນນະ ປ້ອນເຂົ້າແຕ່ລະມື້? ກິນຄືພໍ່ກິນນັ້ນແຫຼະ ມັນກິນໜໍ່ໄມ້ ມັນກໍກິນໜໍ່ໄມ້ຄືກັນ. ພໍ່ກິນໜໍ່ໄມ້ ມັນກິນໜໍ່ໄມ້. ເອີ ບາງເທື່ອ ພໍ່ໄດ້ກະປູມາກໍກິນກະປູ. ໂດຍ. ພໍ່ໄດ້ປາມາກິນປາ. ໂດຍ. ເອີ. ກິນໄປແບບ ແບບວ່າກິນເຜັດໄດ້ນຳນະເນາະ. ໂດຍ ກິນ ມັນກິນໝົດ ເຜັດພັນ ມັນຈຳໝົດ ໝາກພິກກໍຈຳໝົດ ປາແດກປາດະມັນກໍຈຳ. ພໍ່ແມ່ພາກິນຫຍັງກິນນະ. ເອີ ກິນໂລດ ພາກິນສົ້ມກໍມັນກິນໂລດ. ກິນຫຍັງກໍກິນຕາມສະພາບການ ເພາະວ່າມັນບໍ່ມີແລ້ວເດ້. ເວົ້າເລື່ອງອາຫານການກິນນີ້ ຄັນມີອາຫານແທ້ໆກໍມັນກິນອາຫານຫັ້ນ ເຂົ້າມັນບໍ່ກິນ ມັນກິນໝົດອາຫານ ຈັ່ງນັ້ນມັນກິນເຂົ້າ. ເອີ ນະຈ້ອຍລູກເຈົ້າເນາະ ແລະອັນ ເປັນໄຂ່ແບບນີ້ ມີປາກະປ໋ອງແບບນີ້ ເຄີຍໄດ້ຢູ່ບໍ່? ບໍ່ເຄີຍ. ບໍ່ເຄີຍຊື້ມາກິນຈັກເທື່ອເນາະ. ໂດຍ ບໍ່ເຄີຍ. ອໍ ແຕ່ວ່າຄັນຊິຊວນກັນໄປທຳການທຳງານ ພັດລູກພັດບໍ່ມີຜູ້ຢູ່ນຳ. ບໍ່ມີຜູ້ຢູ່ນຳ ພັດເມຍພັດບໍ່ຢາກຮູ້ປານໃດ ເຈົ້າປະພັດບໍ່ໄດ້ເດ້ບັດນີ້ ເມຍພັດກະເກີກະ ບໍ່ຮູ້ວຽກງານການຫຼວງຫັ້ນນະ ຈະໄປພັດບໍ່ໄດ້ບັດນີ້. ໂດຍ ລາວບໍ່ຮູ້ວຽກງານການຫຼວງ ເບິ່ງແຕ່ລາວຄົນເວົ້າເຂົາກໍ ຢ້ານລູກເຈັບປວດໄດ້ໄຂ້ ລາວພັດບໍ່ຮູ້ຫຍັງ ກຶມໆໄປໃນແພດໃນໝໍກໍຄືກັນ ຊິປະລູກໃຫ້ຕາຍຊື່ຈັກໜ້ອຍ. ຄົນພໍແຕ່ຖູເຫຼົ້ານີ້ເນາະ. ໂດຍ. ຮົາຂໍອະນຸຍາດຖາມເລື່ອງສ່ວນຕົວໜ້ອຍໜຶ່ງເດີອ້າຍເດີ. ໂດຍ. ແມ່ນຫຼືວ່າຈະຕີເມຍ? ບໍ່ ຂ້ອຍບໍ່ເຄີຍຕີ. ແຕ່ກີ້ແຕ່ກ່ອນຫັ້ນຂ້ອຍຕີອີ່ຫຼີ. ແຕ່ເວົ້າເພິ່ນ ແຕ່ກີ້ນະມີເນາະ. ແຕ່ກີ້ເນາະ. ແຕ່ກີ້ ອະດີດ ເວົ້າເລື່ອງແຕ່ກີ້ດອກ. ແຕ່ອະດີດເຮົາ ແຕ່ກໍມື້ນີ້ຢ່າແລ້ວເນາະ. ໂດຍ ແຕ່ອະດີດແຕ່ຍັງເອົາຕະບິດຫັ້ນນາ ວ່າຊັ້ນນະ. ລາວເຮັດໃຫ້ຮ້າຍບໍ່? ເອີ ລາວເຮັດໃຫ້ຮ້າຍໜ້ອຍໜຶ່ງ ຄືວ່າຫັ້ນແຫຼະ ມີຄົນເຮົາມັນຕ້ອງມີແຫຼະຜິດໜ້ອຍໜຶ່ງເນາະ. ໃຈຮ້ອນ. ນັ້ນດິນເຮົາຍັງຄົບກັນກະທຶກຢູ່. ໂດຍ ໂດຍ ກໍຢ່າມາ ຄັນແບບວ່າຜ່ານມາແລ້ວເນາະ. ໂດຍ. ເພາະເພິ່ນຄູ່ມື້ນີ້ເຮົາກໍຮັກແພງແລ້ວເນາະ. ຄູ່ມື້ນີ້ກໍຮັກແພງຄືເກົ່າຫັ້ນແຫຼະ ຄົນເຮົາ. ເຈົ້າບໍ່ອົດ ເຈົ້າຊິເປັນຄອບເປັນຄົວບໍ່? ຍັງຊິຄິດວ່າຊິເອົາອີກຢູ່ບໍ່ລູກ? ເອີ ຈົນມັນສຸດພຸ້ນແຫຼ້ວ. ເອົາຈົນສຸດລູກເລີຍ. ເອົາແນວມັນບໍ່ມີ ແນວອັດແນວຕັນນີ້. ອ້າວ ກໍກິນຢາຄຸມໄວ້ແຫຼະ. ເອົ້າ ຂ້ອຍເວົ້າຕາມຕົງໂລດໄດ໋ຂ້ອຍ. ເອົ້າ ຜູ້ນີ້ແມ່ນອ້າຍເຈົ້າບໍ່ນີ້? ອັນນີ້ຫະ ພີ່ນ້ອງຕ່າງນັ້ນດອກ ພີ່ນ້ອງຕ່າງບ້ານ ເມືອງຕ່າງບ້ານ ຕ່າງເຮືອນ. ນີ້ແຫຼະຊ່າງໃຫຍ່ນີ້. ເພື່ອນລາວ ຄົນຮູ້ຈັກ. ເອີ ຄົນຮູ້ຈັກກັນຊື່ໆ. ຄັນມີວຽກມີງານ ພໍໄດ້ໃຊ້ຢູ່ ມັນບໍ່ຕິດອກ. ໂອ້ ມີເງິນສິບໆ ເພື່ອນລາວໄດ້ມຸງ. ຕອນເຂົ້າມາເຫັນທຳອິດນີ້ ເອົາໄປສັ່ງກໍມຸງ ເອົາຜ້າ ໄດ້ຜ້າ ຜ້າຂຽວໆ. ໃຜແນະນຳວ່າເຈົ້າຈະຮູ້ຈັກ? ແລ້ວເຫັນນີ້ແຫຼະ ກໍ ເຫັນແລ້ວຖ່າຍຊື່ບໍ່? ເອີ ແຕ່ໄປທັນຂ້ອຍເອົາຜ້ານັ້ນຫັ້ນ ລົມມາແຮງຫັ້ນ ຟາດ ປາດ ຕາ ຕາ ໝົດເລີຍຂອງຂ້ອຍຫັ້ນ. ບໍ່ມີບ່ອນຢູ່ ບໍ່ມີບ່ອນນອນເລີຍກາງຄືນນີ້. ມາແຕ່ພຸ້ນ ມີແຕ່ຄອຍຊຽນເຂົ້າ ຊຽນເອົາບ່ອນນີ້ ຜ້າຫົ່ມໝົດເລີຍ ພະເອົາເຂົ້າ ເພາະມັນຍຸບເຂົ້າບ່ອນດຽວຫັ້ນເດ້ ໝົດອັນນະ. ຊ່າງເປັນເນາະ ບໍ່ຈ້ອຍເນາະ. ອັນນີ້ກໍຜ້າຂອງອາຍາຄູໝົດແລ້ວນີ້. ແຜນການໃນອະນາຄົດນີ້ ຊິເຮັດຫຍັງລ້ຽງຄອບຄົວນີ້ອ້າຍ? ຄັນມີຫັ້ນບໍ່? ຄັນມີຫັ້ນ ຂ້ອຍຢາກ ພຸ້ນແຫຼ້ວ ແຜນຂອງຂ້ອຍຫັ້ນ ຂ້ອຍຢາກເອົານາພຸ້ນແຫຼ້ວ. ຢາກໄດ້ນາ? ໂດຍ. ມີຜູ້ຢາກຂາຍ ບໍ່ມີເງິນ. ມີຜູ້ຢາກຂາຍ ບໍ່ມີເງິນຊື້ເນາະ. ໂດຍ ຂາຍຕິດກັນຫັ້ນນະ. ຄັນມີນາກໍຂອງເກົ່າແລ້ວ ບໍ່ມີລົດໄຖໄຖ. ເອີ ກໍຈັ່ງວ່າໃຄແດ່ ຄັນມີຊ່ຳນັ້ນແລ້ວກໍ ລາວຊິມີຫົວທັງໝົດ ຂຸດເອົາກໍມີ. ເອີ ບາງເທື່ອກໍຂຸດເອົາ ເຮົາຫົວມັນມີໃນສະໝອງເຮົາເນາະ. ບາງເທື່ອເຮົາຫາເງິນເນາະ ບໍ່ມີລົດໄຖ ເຮັດແນວໃດ ຈຳເປັນແລ້ວເນາະ ເຮົາຫາເງິນ ຫາດຳນອກດຳນາເຂົາ ບໍ່ໄດ້ 10 ໄດ້ 20 ແລ້ວເຮົາກໍໂຮມມ້ຽນ. ອັນນັ້ນກໍເຮົາຈຳເປັນແລ້ວ ເອົາລົດເຂົາ ຈ້າງລົດເຂົານຳເລັກນຳນ້ອຍຫັ້ນແຫຼະເນາະ. ເອີ ໄດ້ 10 20. ບໍ່ນະ ປ່ອຍລົງເຮືອນຜູ້ດຽວນະ. ເປັນຫຍັງບໍ່? ເຄີຍລົງບໍ່? ເຄີຍລົງ ເຄີຍຂຶ້ນ ທ່ຽວລົງ. ຄັນໄດສົມຄວນເຮັດຫ້າຂັ້ນ ບັດເຮັດສີ່ໃຫ້ເນາະ. ບໍ່ ຫ້າຂັ້ນໄປມັນຖີ່ໂພດອ້າຍ. ເນາະ ບໍ່ຈ້ອຍ. ຕະກີ້ແຮງຈັກຂັ້ນຕະກີ້ນະ? ຕະກີ້ຫັ້ນສາມ ສາມນັ້ນແຫຼະ. ສາມຂັ້ນ. ບໍ່ແລ້ວ ເຮືອນມັນຕ້ອງຫ້າຂັ້ນໄດ໋ ຈຶ່ງຖືກສູດນະ. ມັນເຮັດສີ່ຂັ້ນ. ເຂົາເວົ້າສີ່ກໍຖືກ ກູກໍຕອກສີ່ເນາະ. ມີສີ່ຄົນໃນຄອບຄົວ ລະເຮັດສີ່ບໍ່? ເອີ ກຸ່ມຄົນວ່າສີ່ກໍຖືກ ຖືກຄົນນຳສີ່. ຂ້ອຍກຳລັງວ່າຊິໃສ່ຫ້າພຸ້ນເດ້ ພຸ້ນເດ້ ເວົ້າແມ່ນຫັ້ນ. ເຂົາວ່າສີ່ກໍໄດ້ນະ ຟຣີແລ້ວຂອງເຈົ້ານີ້. ລູກອັນນັ້ນກໍຕົກແຫຼະ. ລາວກໍຍັງຮູ້ຈັກເຮັດບ່ອນໂຕ່ງນ້ຳ. ເອົາຫຍັງໂຕ່ງນ້ຳນີ້? ມັນຄືເກີດເຮັດເບິດແລ້ວ ຄືມັນນະ. ຄັນຝົນຕົກນີ້ເອົາຫຍັງໂຕ່ງນ້ຳ? ຄຸເຂ່ງແອ່ງນ້ຳໜ້ອຍດຽວຫັ້ນແຫຼະ. ຄຸນ້ອຍໆນະ. ໂດຍ. ວ່າຊິຊື້ຖັງ ຕອນນັ້ນກໍພໍດີເງິນນັ້ນໝົດກ່ອນ ຢ່າຊະ ຈາກລົດເຂົາອີກແສນປາຍ ສອງເທື່ອໄປ. ໂຕນີ້ເພິ່ນກໍແຕບ ອັນນີ້ກໍເກືອບແສນພຸ້ນ. ຄືນໜຶ່ງບໍ່? 90. ແມ່ນຫັ້ນແຫຼ້ວ. ໂອ້ຍ ຄືວ່າ ເອີ ຂ້ອຍຈົນຕື່ນເຕັ້ນ ຄືວ່າ ບໍ່ຈ້ອຍມອບເງິນໃຫ້ແລ້ວລາວໄປຊື້ບໍ່? ໂດຍ. ແມ່ນ. ຈ້າງລົດເຂົາບໍ່? ຈ້າງລົດເຂົາອີກໄດ້ຫັ້ນ ຈົນຄ່ຳຄື ຈົນ ສັງກະສີກໍຊື້ມາມຸງເອງເລີຍບໍ່? ໂດຍ. ບໍ່ຈ້ອຍບໍ່ມອບເງິນໃຫ້ບໍ່ຈ້ອຍ? ໂອ້ ກໍໄດ້ຢູ່ລະເດ້ຊະ. ໃຫ້ລາວໄດ້ຢູ່ໄດ້ເຊົາ ພໍໄດ້ໄຄກວ່າແຕ່ເກົ່າຢູ່ເນາະ. ໂດຍ. ຂຶ້ນມຸງເອງເລີຍ. ຜູ້ໄປຄືນີ້ຫັ້ນເດ້. ມຸງນຳກັນກັບເຂົາ ເຂົ້ານຳເຂົາຫັ້ນແຫຼະ ມຸງນຳກັນກັບເຂົາຫັ້ນແຫຼະ. ຊ່ອຍກັນ ຊ່ອຍກັນຫັ້ນແຫຼະ. ມຸງເອງພັດບໍ່ມີໃຜເບິ່ງທາງຕາລາງ ຊິເຮັດແນວໃດບັດນີ້. ໂຕນີ້ຫັ້ນ ຂໍໃຫ້ເຂົາໜ້ອຍໜຶ່ງນັ້ນແຫຼະ ຄົນກິນເນາະ ຄົນກິນຄົນດິນ ເຂົາຢາກໄດ້ໜ້ອຍ ຈະໜ້ອຍ ໜ້ອຍ ຈະໜ້ອຍ ຫຼາຍໜ້ອຍ ມັນໝົດເທີບເລີຍ. ຈັກກິນເຫຼົ້າ ຈັກກິນຢາ ອຸ້ຍ. ສ້າງເປັນອີ່ຫຼີ. ນ້ອງກໍບໍ່ມີຈັກຄົນ. ບໍ່ມີຂ້ອຍ ເປັນລູກຜູ້ດຽວເນາະ. ໂດຍ ຜູ້ດຽວລະແມ່ເຂົາຕາຍປະແຕ່ນ້ອຍໆ ຜິດກຳກໍຕາຍປະ ຊິໄດ້ຊັ້ນໃດ. ຊີວິດຄົນເຮົາ ສູ້ບາດນີ້ໄດ້ລູກໄດ້ເມຍໄດ້ຄອບຄົວແລ້ວເນາະ. ໂດຍ. ວ່າແນວໃດລະພີ່ນ້ອງເອີຍ ເຂົ້າມາ ຂ້ອຍກິນນົມແມ່ຍ່າ ຈັ່ງຄ່ອຍໃຫຍ່. ໄປກິນນົມຍ່າເຖົ້າເນາະ. ຄັນຂ້ອຍບໍ່ໃຫຍ່ຮອດພີ້ດອກ. ບໍ່ເຄີຍເຂົ້າມາເລີຍ ພໍດອກໄດ້ຫາເກີດເຫັນລະຂ້າງເຮືອນເຈົ້ານະ ອັນໂຕຄືນະ ເຫັນບໍ່? ດອກມັນເລີຍເດ້ນີ້ຫັ້ນ. ເຈົ້າບໍ່ມຸງເຫັນເນາະ ຕອນນະ. ເອົ້າ ບໍ່ມີແນວມຸງ. ເພາະພື້ນມັນບໍ່ໄດ້ມຸງ. ອັນນີ້ກໍໄດ້ໄຟຢາງ ອັນນີ້ກໍໂຮມມ້ຽນໄປ ອັນນັ້ນໄດ້ໄປດຳນາເຂົາຫັ້ນ ແລ້ວໂຮມມ້ຽນ ໄຟຢາງຫັ້ນແຫຼະ. ໂຮມມ້ຽນ ໂຮມມ້ຽນ ຄັນໂຮມມ້ຽນນະ ປະມ້ຽນນະໂຕກໍໝົດ. ອັນນີ້ກໍຊື້ມ້ຽນ ຊື້ປະມ້ຽນລົດຕອນມີຫັ້ນ. ຍັງຊິໄດ້ມຸງນີ້ ຄືເຈົ້າຊິເມືອມຸງປະມ້ຽນ ເພິ່ນຢ້ານເຂົາລັກ ຄືເຈົ້າບໍ່ໄດ້ຢູ່ ຄົນເທີຕະຄອຍ ຕົກເທົ່າໃດແຮງຍັງຊິມາລັກຂອງກັນບໍ່? ໂອ້ຍ ເຂົາບໍ່ໄດ້ສົນໃຈເດີ ເທີຕະຄອຍນີ້ ພາເຈົ້າກໍຍັງຂໍໄປເດີ. ນີ້ ຢ່າງກະທີນີ້ຈະໄປລອງເບິ່ງຄືນໜຶ່ງນີ້ ຄັນເຂົາບໍ່ໄປໂລດ ບໍ່ໄດ້ກ່ຽວ ຈະໄປປະແມ່ນເບິດນີ້ ຈະປະໄວ້ຄືເອົາໄປໂລດ. ໂອ້ຍ ເຂົາບໍ່ໄດ້ສົນໃຈເດີ. ໂອ້ຍ ແຖວນີ້ເດີ ຂະໜາດຜ້າເຈົ້ານີ້ເຂົາຍັງເອົາໄປແລ້ວນີ້ ຜ້າຊື່ໆກໍເອົາໄປ. ໂອ້ຍ ເຂົາໄດ້ 10 ພໍໄດ້ໝາກໜຶ່ງເລີຍ ເຂົາພໍໂລດພຸ້ນ ເຂົາວ່າ. ຢາ ຄົນຂາຍຢາຫຼາຍປານນັ້ນໝົດເລີຍນະ. ໂອ້ຍ ສ່ຳຂະໜົມ ສ່ຳຂະໜົມ. ແຖວນີ້ກໍໄດ້. ໂອ້ຍ ເຖື່ອນໃນແຖວນີ້ເນາະ. ໄປອຸດ ສ່ຳຂະໜົມ ເຂົາຮຽກວ່າໂລດ. ຂ້ອຍບໍ່ຊົນຮອດໄວລຸ້ນ ມີແຕ່ຂ້ອຍໄປນຳຜູ້ເຖົ້າພຸ້ນ ຫາດິນໝູ່ເທື່ອເຫັນນະ ພຸ້ນ ເອີ້ນຕາເຖົ້າບອດຫັ້ນ ຂ້ອຍໄປ. ໂດຍ. ຄັນຈະໄປຫຼິ້ນນຳແລ້ວ ຢ້ານມັນຄືວ່າລະຄົນເຮົາເນາະ ມັນເຄີຍຜ່ານແລ້ວ ຢ້ານມັນອົດບໍ່ໄດ້ຫັ້ນແລ້ວ ຢາກຊິໄປແບບນັ້ນ. ເຮີ້ຍ ເຮີ້ຍ ເຮີ້ຍ. ແລ້ວລູກສາວເບິດສອງເນາະ. ສາວເນາະ ເບິດສອງ. ລູກວ່າ 3 ປີນະ. ເນາະ. ລູກຂ້ອຍ 3 ປີກໍ ນີ້ ໃຫຍ່ ນີ້ເນາະ ນີ້ ນີ້ ເຈົ້າເຫັນບໍ່ລູກສາວຂ້ອຍນະ? ໃຊ່ ເຈົ້າຢ່າໄປເປີດມັນ. ດຽວພະ ຄຸມພະ ຄຸມພະ. ວ້າຍ ຢ່າເປີດມັນລະ ຢ່າມັນດອກ. ແຂ້ວກໍຫຼົ່ນໝົດຫັ້ນນະ ມັນກິນທັງແຂ້ວທັງຫຍັງຫັ້ນ. ເປັນອັນນະ ຈັກເປັນຫຍັງ. ຫາກລາວວ່າຂ້ອຍໄປອັນນັ້ນດູໝໍຫັ້ນ ເຂົາວ່າທາງພໍ່ປູ່ແມ່ ທາງປູ່ພໍ່ ທາງເມຍຫັ້ນນະ ທາງປູ່ເມຍມາເກີດ. ຂ້ອຍເບິ່ງໃຫ້ກໍໄດ້ ໝໍເນາະ ມັນມາຈາກອັນອີໂດໂດເຈົ້າຫັ້ນແຫຼະເນາະ ບໍ່ຈ່ອຍ. ໂອ້ຍ ນ້ອຍ ບໍ່ຈ່ອຍມີຫຍັງເພີ່ມເຕີມບໍ່? ໂອ້ຍ ດີກັນແລ້ວບໍ່ກັບເມຍນະ? ບໍ່ໄດ້ຮ້າຍກັນແລ້ວຫວາ? ບໍ່ແລ້ວ. ຮ້າຍກັນມື້ໃດຈັ່ງວ່າດີ? ລາວເວົ້າກັນຊື່ໆດອກ. ເວົ້າກັນຊື່ໆນະ. ເວົ້າແຕ່ປາກຊື່ໆແລ້ວ. ເຈົ້າປູກໄກ່ໄວ້ນະນີ້ ນະ ຢ້ານມາກິນເຂົ້າເຂົາ. ໄກ່ເຈົ້າບໍ່? ໂດຍ. ຈັກໂຕລະໄກ່ເຈົ້າ? ໄກ່ສີ່. ເປັດເດ້? ເປັດສາມ. ເອີ ເຈົ້າຫາກໍຊື້ມາລ້ຽງຫວາ? ໂດຍ. ເອົາຊື້ຕອນເຂົາໃຫ້ເລີຍ. ສ່ຳງົວສ່ຳຄວາຍ. ແຕ່ບໍ່ຜູກແມ່ນເຂົາຍິງໂລດໄດ໋ ກິນເຂົ້າເຂົາ ເຂົາຕອກໂລດໄດ໋. ເອີ ເຂົາຕອກ ເຂົາເຈົ້າບໍ່ໄດ້ກິນນີ້ ຄາບມັນນະ ເຂົາໃຫ້ກິນ. ເຈົ້າຊິວ່າເຂົາແນວໃດບັດນີ້? ແລ້ວມັນກິນຂອງເຂົາ. ເຂົາເວົ້າ ຂ້ອຍເຮັດນາ ຂ້ອຍກໍຢາກໄດ້ເຂົ້າ ເຈົ້າລ້ຽງໄກ່ ເຈົ້າຢາກໄດ້ໄກ່ ກໍເຈົ້າຕ້ອງຜູກມ້ຽນ. ແມ່ນແຫຼະ. ແລ້ວຂ້ອຍອົດເອົາ. ປີກາຍກໍ ກາຍເປັນຈັ່ງໃດ ກິນຊື່ແລ້ວໄກ່ ເວົ້າຄຳເຮົາບໍ່ພົກໄວ້. ເຈົ້າໄປຈັກຜິດຍ້ອນໄກ່ຫັ້ນ ແມ່ນບໍ່? ແມ່ນໆໆ ຄົນເຮົາຜິດຍ້ອນໄກ່ຕົວເອງຫັ້ນ ໂທ້ ຕົວເອງສັ່ງຕົວເອງແລ້ວ. ເຂົ້າໃຈ ຂ້ອຍຊິໄດ້ຈົບຄລິບແລ້ວ. ເອີ ຈົບຄືກັນຫັ້ນແຫຼະ ຕຽງນີ້ກໍຊິມື້ອື່ນນີ້ແລ້ວແຫຼະເນາະ. ແລ້ວ ແລ້ວຄັນມີໄມ້ ບໍ່ມີໄມ້ກໍ ເອົາຫຍັງປູຈັ່ງວ່າແລ້ວ. ຊິເອົາຫຍັງປູນີ້ ຄັນບໍ່ແລ້ວມື້ອື່ນກໍຄັນມີໄມ້. ມີໄມ້ຫັ້ນ ໂອ້ ບໍ່ຍາກດອກ ມີໄມ້. ບໍ່ມີແນວປູ ບາດຊິແລ້ວຈັກເທື່ອ ຕ້ອງໄປຕັດໄມ້ໄຜ່ບ້ານ. ເອີ ເອົາໄມ້ໄຜ່ບ້ານບໍ່? ໂດຍ ໄມ້ໄຜ່ບ້ານ. ໄປຂໍເຂົາບໍ່? ໄປຂໍທາງເຮືອນຫຼັງທາງແມ່ຕະກີ້ຫັ້ນ. ອໍ ເພິ່ນຊິໃຫ້ຢູ່ບໍ່ຊັ້ນ? ເພິ່ນໃຫ້ ໄມ້ໄຜ່ບ້ານ. ອ່ະ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບຊ່ຳນີ້ແລ້ວບໍ່? ແມ່ນໆ ເນາະ. ອ່ະ ຈັ່ງໃດກໍສູ້ໆເດີ. ໂດຍ ໂດຍ ສະບາຍດີ. ຕໍ່ໄປ.